ກາດທີ່ບໍລິສຸດໃຫ້ກັບພວກເຮົາ, ຊ່ວຍໃຫ້ຮົ່ມເຢັນ ແລະ ຍັງເປັນບ່ອນຢູ່ອາໄສຂອງສັດສາວາສິ່ງຫຼາກຫຼາຍຊະນິດ. ໃນແຕ່ລະປີ, ອີງຕາມຂໍ້ມູນຂອງກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ສປປ ລາວ ມີຄວາມພະຍາຍາມທີ່ຈະເພີ່ມເນື້ອທີ່ປ່າໄມ້ປົກຄຸມໃນທົ່ວປະເທດໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດ ພາຍໃນປີ 2030. ມື້ນີ້ ພວກເຮົາມີລາຍງານລະອຽດຈາກນັກຂ່າວຮຸ່ນນ້ອຍ EU Mini Reporter ທີ່ນະຄອນຫຼວງວຽງຈັນ ມາລາຍງານໃຫ້ທ່ານຊາບ. ໄປຕິດຕາມຮັບຊົມນຳກັນເລີຍ. ທ່ານຮູ້ຫຼືບໍ່ວ່າຕົ້ນໄມ້ຕົ້ນໜຶ່ງສາມາດຜະລິດອົກຊີເຈນທີ່ພຽງພໍໃຫ້ພວກເຮົາໄດ້ປະມານສີ່ຄົນໃນແຕ່ລະມື້? ຕົ້ນໄມ້ບໍ່ພຽງແຕ່ແມ່ນສິ່ງທີ່ມີຊີວິດທີ່ສວຍງາມ, ແຕ່ມັນຍັງມີຄຸນຄ່າມະຫາສານຕໍ່ທຸກສິ່ງທີ່ມີຊີວິດໃນໂລກຂອງພວກເຮົາ. ຕົ້ນໄມ້ຜະລິດອາກາດທີ່ບໍລິສຸດໃຫ້ພວກເຮົາ, ຊ່ວຍໃຫ້ຮົ່ມເຢັນ ແລະ ຍັງເປັນບ່ອນຢູ່ອາໄສຂອງສັດສາວາສິ່ງທີ່ຫຼາກຫຼາຍຊະນິດ. ຢູ່ ສປປ ລາວ ໃນແຕ່ລະປີໄດ້ເລືອກເອົາວັນທີ 1 ມິຖຸນາຂອງທຸກປີ ເປັນວັນປູກຕົ້ນໄມ້ແຫ່ງຊາດ ແລະ ມີຫຼາຍພາກສ່ວນ ທັງພາກລັດ, ເອກະຊົນ ແລະ ອົງການຈັດຕັ້ງສາກົນ ທີ່ຮ່ວມໃຈກັນປູກຕົ້ນໄມ້ໃນແຕ່ລະປີ. ອີງຕາມຂໍ້ມູນຂອງກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ສປປ ລາວ ມີຄວາມພະຍາຍາມທີ່ຈະເພີ່ມເນື້ອທີ່ປ່າໄມ້ປົກຫຸ້ມໃນທົ່ວປະເທດໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດພາຍໃນປີ 2030. ຕົ້ນໄມ້ໃຫຍ່ໜຶ່ງຕົ້ນສາມາດດູດຊັບທາດອາຍກາກບອນໄດ້ສູງເຖິງ 21.7 ກິໂລກຣາມ. ເຖິງແມ່ນວ່າມີຄວາມພະຍາຍາມໃນການປູກຕົ້ນໄມ້ໃນແຕ່ລະປີ, ແຕ່ກໍຍັງພົບເຫັນການຕັດໄມ້ທຳລາຍປ່າໃນບາງເຂດ ແລະ ຍັງມີເຫດການໄຟໄໝ້ປ່າເກີດຂຶ້ນຢ່າງຫຼວງຫຼາຍ, ໂດຍສະເພາະໃນລະດູແລ້ງ. ການປູກຕົ້ນໄມ້ແມ່ນວິທີທີ່ງ່າຍດາຍທີ່ສຸດ ໃນການຕໍ່ສູ້ກັບການປ່ຽນແປງດິນຟ້າອາກາດ ແລະ ປັບປຸງສະພາບສິ່ງແວດລ້ອມທີ່ພວກເຮົາຢູ່. ມາຮ່ວມໃຈກັນປູກຕົ້ນໄມ້ໃນເຂດທີ່ພວກເຮົາຢູ່ ແລະ ຮ່ວມໃຈກັນເພີ່ມພື້ນທີ່ສີຂຽວໃຫ້ກັບປະເທດ. ພວກເຮົາເຮັດໄດ້, ພວກທ່ານກໍເຮັດໄດ້ເຊັ່ນກັນ. ສຸພະຈັນ ຕຸລາຄົມ EU Mini Reporter ລາຍງານຈາກນະຄອນຫຼວງວຽງຈັນ ສປປ ລາວ.